ນ້ຳມາອີກແລ້ວ. ລ້າງສາກ່ອນເດີ. ເຈົ້າ ສີດນ້ຳລ້າງສາກ່ອນຈັ່ງເອົາໃສ່. ອຶບ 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 ເຮີ້ຍ ອຶບ ອຶບ ເດີ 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 ເດີ. ນີ້ ມາຫາເຮັດແບບນີ້ອີກນະ ຮຽງຢູ່ນີ້ອີກອັນໜຶ່ງ ເພິ່ນເອົາມາໃຫ້ອີກແລ້ວ. ແມ່ນ ມັນຈັ່ງບໍ່ເບິດງ່າຍ. ພາກັນອາບ ເພື່ອວ່າຊິເບິດສອງອັນນີ້ກໍດົນເຕີບເນາະ. ໂອ້ ບິດແຮງກໍໄດ້ບໍ່? ບິດລອງເບິ່ງອີກເບິ່ງຢູ່ນ້ອງ. ປຶບ ໂອ້ ຜູ້ພີ່ນ້ອງເອີຍເນາະ. ອໍ ພໍ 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 ພໍ. ໂອ້ ກຶບ ກຶບໄວ້. ນີ້ພີ່ນ້ອງເອີຍເນາະ. ໂອ້ ໜ້າຊິມີອັນທໍ່ອີກເນາະ. ນີ້ ທໍ່ຢາງອັນໜຶ່ງນີ້ ມາໃສ່ນີ້ ມັນຈັ່ງບໍ່ແຕກກະຈາຍໄປເນາະ. ອັນນີ້ນ້ຳມັນກໍພົ່ງອອກມາແບບນີ້ ຖິ້ມຊື່ໆໄດ້ນີ້ພີ່ນ້ອງເອີຍ. ດຽວຊິຫາສາຍຢາງມາໃຫ້ເນາະ. ນີ້ມາສົບໃສ່ນີ້ເນາະ ກຶບໃສ່ນີ້ ແລ້ວກໍເອົາມາຕໍ່ໃສ່ຄຸໂລດເນາະ ມັນຈັ່ງງ່າຍ. ອັນນີ້ເພື່ອຊິເຕັມຄຸ ມັນກໍລົງພຸ້ນເບິດແລ້ວນ້ຳເນາະ ເສຍນ້ຳຊື່ໆ ປະມານ 2 ລ້ານເນາະ ເພື່ອຂີ່ເນາະ. ໂອ້ ຕິດເບິ່ງຢູ່ຫັ້ນ ມັນຈະວ່າແຕກຕ່ຳໂລດໄປຈັກ. ໂອ້ ອຶບ ເຮີ້ຍ ເຮີ້ຍ ອໍ ໂທ້ ຕາມີບໍ່ຕາ? 2 ລ້ານເນາະ 2 ລ້ານກີບພີ່ນ້ອງເອີຍ. ໂອ້ ນາຍກຳມະກອນມາແຕ່ທາງໃດເນາະ? ປ້າ ເກືອບຈື່ບໍ່ໄດ້ພີ່ນ້ອງເອີຍເນາະ. ໃສ່ຊຸດອັນນີ້ບໍ່ ໄປເຮັດວຽກແຕ່ລະມື້? ໂຕ ນຶກວ່າອັນວ່າຄົນງານຈີນພີ່ນ້ອງເອີຍເນາະ. ໂອ້ ໝວກອັນ ໝວກໄອ້ແງບບໍ່? ໝວກອັນນັ້ນເນາະ. ເອີຍ ອັນນີ້ພີ່ນ້ອງເອີຍ ໝວກອີແງບພີ່ນ້ອງເອີຍເນາະ. ມາອີກແລ້ວເດັກນ້ອຍນີ້ເນາະ. ເອົາ ພີ່ນ້ອງເນາະ ທັກທາຍສະບາຍດີ ບັນຍາກາດຕອນແລງໆ ມື້ນີ້ມາຮອດເຮືອນຮອດບ້ານສາມຫາອີກຄືເກົ່າພີ່ນ້ອງເນາະ. ມື້ນີ້ທາງອ້າຍໄດ້ແກ່ຕົ້ນໄມ້ມາໃຫ້ເຈົ້ານຳເນາະ. ສ່ວນສາຍນ້ຳນັ້ນ ດຽວມື້ໜ້າອ້າຍຊິຊື້ມາໃຫ້ເດີ. ໃສ່ແລ້ວບໍ່ໂຕນັ້ນ ເປັນຈັ່ງໃດ? ໃສ່ແລ້ວບໍ່? ໄປເບິ່ງຢູ່ ໄປເບິ່ງຢູ່ ໄປເບິ່ງກ່ອນເນາະ. ໄປເບິ່ງຢູ່ ພາໄປເບິ່ງແດ່. ໂອ້ ພີ່ນ້ອງເອີຍເນາະ. ໂອ້ ເພິ່ນເຮັດຮຽບຮ້ອຍແລ້ວພີ່ນ້ອງເອີຍ. ໂອ້ ພໍດີສ່ຳນີ້ເນາະ ບໍ່ຕ້ອງເອົາສູງປານໃດ ສູງກວ່ານີ້ແຫຼະມັນຊິອັນນັ້ນພີ່ນ້ອງເອີຍ. ໂຕ ເພິ່ນເຮັດ ໂອ້ ພາກັນເຮັດຈັກມື້ນີ້? ມື້ໜຶ່ງ. ໂອ້ ລາວເອົາອັນເສົາເນາະ ຕີນເສົາທີ່ເພິ່ນຕັດນະພີ່ນ້ອງເອີຍ ແລ້ວກໍເອົາມາເປັ່ງນີ້ໄດ້ບັດນີ້ ເປັ່ງນ້ຳອາບ ເປັ່ງນີ້ໄດ້ ເບິ່ງຢູ່ ເບິ່ງຢູ່ນີ້ເລີຍ. ປຶບ ໂອ້ ໂຕ ໂຕ ມັນເບິດແລ້ວຈັ່ງໃຫ້ເພິ່ນເປັ່ງໃສ່ເນາະ. ໂອ້ ມັນກະອັນນີ້ຄືເກົ່າແລ້ວນີ້ພີ່ນ້ອງເອີຍເນາະ. ມັນບໍ່ໄດ້ຂະຫຍັບບໍ່? ມັດແໜ້ນໆເດີ. ເອົາໄມ້ໃສ່ຄັກໆແມ່ນ້ອງ. ເອົານີ້ ເອົາໄມ້ສຳລັກຫົວນີ້ໃສ່. ມັນຈັ່ງອັນນັ້ນ ມັນຈັ່ງບໍ່ຕີງ. ຈັກໜ້ອຍມັນກະຫັກອີກເດ້ນີ້. ເອົາໃສ່ສາຍຢາງນີ້ເອົາ. ບໍ່ໄດ້ຕໍ່ນັ້ນໃສ່ບໍ່ຊະ? ບໍ່ໄດ້ຕໍ່ຈາກຂຶ້ນໄປນີ້ໄປນີ້ບໍ່? ຖ້າໂຕນີ້ມາອີກເນາະ. ຕໍ່ນຳກັນ. ໂອ້ ອັນລ້າງແລ້ວບໍ່ນີ້ ນ້ຳທາງໃນມັນນະ? ລ້າງແລ້ວເນາະ. ສະອາດຢູ່ບໍ່ບາດນີ້ພີ່ນ້ອງເອີຍ? ອໍ ຢາກໄດ້ອີກອັນໜຶ່ງພໍ່ເອີຍ. ນີ້ ເຮັດໃສ່ນີ້ອີກອັນໜຶ່ງ. ນີ້ໆ ຊິເອົາມາໃຫ້ອີກນີ້. ຮະ? ຕັ້ງຢູ່ເຮືອນພຸ້ນ. ໂອ້ ຢ້ານວ່າ ພີ່ນ້ອງເອີຍ. ບໍ່ນັ້ນຍາມແນວໃດກໍໄດ້ເນາະ ແຕ່ວ່າມັນໄກ ອັນເຮືອນເຈົ້ານັ້ນ ແມ່ເພິ່ນຊິຕໍ່ສາຍໄປໃຫ້ ບໍ່ຕ້ອງໃຊ້ແທ້ງນ້ຳກໍໄດ້ ເປັ່ງເຂົ້າຫ້ອງນ້ຳເຈົ້າເລີຍ ແນວທິງເດີ ດຽວເພິ່ນອັນວ່າຊື້ ແມ່ເພິ່ນຊິໃຫ້ຊື້ອັນວ່າຖັງນ້ຳຢູ່ ຄົນລະອັນກັບພໍ່ເຈົ້າ ແລ້ວກໍເຄື່ອງອາບນ້ຳອາບໃນຫັ້ນແຫຼະ ແລ້ວກໍຊິຊື້ສາຍມານິ່ງມາແຕ່ພຸ້ນ ເຈົ້າມັນເບິດຢູ່ນຳອັນນັ້ນເຈົ້າ ເຈົ້າມານິ່ງເອົາ ມາສຽບເອົາເນາະ ອັນນີ້ນະໄວ້ໃຫ້ຊາວບ້ານ ສອງອັນໃຫ້ຊາວບ້ານ ເຈົ້າຈະມາອາບນີ້ກໍໄດ້ ເຈົ້າຈະໄປອາບຫ້ອງນ້ຳເຈົ້າກໍໄດ້ ມີແຕ່ພາກັນມາເຮັດອີກອັນໜຶ່ງເດີ ນີ້ ມາຫາເຮັດແບບນີ້ອີກນະ ຮຽງຢູ່ນີ້ອີກອັນໜຶ່ງ ເພິ່ນເອົາມາໃຫ້ອີກແລ້ວ ແມ່ນ ມັນຈັ່ງບໍ່ເບິດງ່າຍ ພາກັນອາບ ເພື່ອວ່າຊິເບິດສອງອັນນີ້ກໍດົນເຕີບເນາະ ໂອ້ ບິດແຮງກໍໄດ້ບໍ່? ບິດລອງເບິ່ງອີກເບິ່ງຢູ່ນ້ອງ ປຶບ ໂອ້ ຜູ້ພີ່ນ້ອງເອີຍເນາະ ພໍ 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 ໂອ້ ກຶບ ກຶບໄວ້ ນີ້ພີ່ນ້ອງເອີຍເນາະ ໂອ້ ໜ້າຊິມີອັນທໍ່ອີກເນາະ ນີ້ ທໍ່ຢາງອັນໜຶ່ງນີ້ ມາໃສ່ນີ້ ມັນຈັ່ງບໍ່ແຕກກະຈາຍໄປເນາະ ອັນນີ້ນ້ຳມັນກໍພົ່ງອອກມາແບບນີ້ ຖິ້ມຊື່ໆເດ້ນີ້ພີ່ນ້ອງເອີຍ ດຽວຊິຫາສາຍຢາງມາໃຫ້ເນາະ ນີ້ມາສົບໃສ່ນີ້ເນາະ ກຶບໃສ່ນີ້ ແລ້ວກໍເອົາມາຕໍ່ໃສ່ຄຸໂລດເນາະ ມັນຈັ່ງງ່າຍ ອັນນີ້ເພື່ອຊິເຕັມຄຸ ມັນກໍລົງພຸ້ນເບິດແລ້ວນ້ຳເນາະ ເສຍນ້ຳຊື່ໆ ເອົາມາຫາມລົງນຳກັນນີ້ກ່ອນເນາະ ດຽວຈັ່ງວ່າກັນ ອັນນັ້ນເພິ່ນເອົາມາອີກກ່ອນ ໂອ້ ມາໃຫ້ໃຊ້ນຳກັນນີ້ແຫຼະພີ່ນ້ອງເອີຍ ຂຶ້ນອັນວ່າແກ້ມັນຢູ່ ແກ້ເຊືອກພີ້ກໍໄດ້ນີ້ ແກ້ນີ້ ມຸງນີ້ ພີ້ ສະບາຍດີ ພີ່ນ້ອງເອີຍ ມາອັນຫາມໃສ່ກັນເດີ ສາມສີ່ຄົນ ໜັກພີ່ນ້ອງເອີຍ ມາເຮັດຄືເກົ່າ ຊຸມເຈົ້າເຮັດນັ້ນແຫຼະ ເອົາມາໃສ່ອີກ ມັນຈັ່ງບໍ່ນານເບິດ ຈັ່ງບໍ່ໄດ້ເປັ່ງນ້ຳເລື້ອຍ ອີກ ສຸກໆໄປພຸ້ນອີກໜ້ອຍໜຶ່ງກໍໄດ້ ນີ້ນ້ອງຄິງ ນ້ອງຄິງ ຕົ້ນໝາກມ່ວງເຮົາຊື້ມາໃຫ້ເຈົ້າໂຕນີ້ ເຈົ້າໃຊ້ ໃຫ້ເຈົ້າປູກຢູ່ອັນນ່າ ໃຫ້ເຈົ້າປູກຢູ່ເຮືອນເຈົ້າເດີ ຕົ້ນໝາກມ່ວງນີ້ ຂໍນຳນ້ອງແລ້ວຈະປູກ ອໍ ອັນດຽວຊິຊື້ມາລອບໜ້າ ລອບໜ້າ ລອບໜ້າ ລອບໜ້າກ່ອນ ອັນນີ້ເອົາມາໃຫ້ນ້ອງທິງເພິ່ນກ່ອນ ແມ່ເພິ່ນຖາມຢູ່ ແມ່ເພິ່ນຖາມຢູ່ ວ່າຢາກໄດ້ຄືກັນວ່າຊັ້ນ ຢາກໃຫ້ຄົນ ເຮົານ້ອງທິງກໍໄດ້ ນີ້ ເອົາມາ ມາ ມາ ອັນໃສ່ ເບິດເທົ່າເດີ ຮຶບ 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 ໄປ ມາອີກແລ້ວພີ່ນ້ອງເອີຍເນາະ ຖັງນ້ຳມາອີກແລ້ວ ລ້າງຊະກ່ອນເດີ ສີດນ້ຳລ້າງຊະກ່ອນ ຈັ່ງເອົາໃສ່ ຮຶບ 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 ເຮີ້ຍ ຮຶບ ຮຶບ ເດີ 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 ໄປຫັ້ນກ່ອນເນາະ ໂອ້ ພໍດີແລ້ວ ສ່ຳນີ້ບໍ່ສູງປານໃດເນາະ ບໍ່ສູງບໍ່ໃຫຍ່ ນີ້ໃດກໍ ເວົ້ານີ້ໃດກໍແມ່ ນີ້ກໍໃສ່ນ້ຳ ໃສ່ເຄື່ອງກິນ ຕົວນີ້ອາບ ເອົາໄວ້ ໃຫ້ປົດເສັ້ນສາຍມັນ ບໍ່ໃຫ້ເຂົາເຫຼັ້ນ ເວລາເປີດ ປະຢັດນີ້ເດ້ ປະຢັດເດ້ ບໍ່ ອັນນັ້ນນະ ເອົາໃຫຍ່ຂຶ້ນເທິງ ໃຫຍ່ຂຶ້ນເທິງເຮືອນລາວພຸ້ນ ໄມ້ອີກ ເອົາຕີ ອໍ ນ້ອຍໆນີ້ ຍ້າຍຂຶ້ນສູງໆເນາະ. ຍ້າຍຊິໃຊ້ໄມ້ອີກອະ. ເຂົາແຍ່ເອົາໄມ້ແລ້ວ ເຂົາແຍ່. ໂອ້ ດື້ແທ້ເນາະ. ມີແຕ່ເຮັດລະບົບໃໝ່ ມີແຕ່ເຮັດລະບົບໃໝ່ ໃຫ້ເພິ່ນເອົາໄປປະໄວ້ເບິ່ງໃໝ່ເນາະ. ເພິ່ນກໍບໍ່ເຮັດດອກ ບາດນີ້ມັນມີນ້ຳນີ້ເດ້. ມັນໄດ້ບ່ອນອາບແລ້ວ ເຂົາບໍ່ຫຼິ້ນດອກ. ແຕ່ກີ້ມັນບໍ່ມີນ້ຳເດ້. ອັນນີ້ຢ້ານເຂົາຫຼິ້ນຕົວນີ້ ເຂົາອາບໜ້ອຍ ເຂົາເປັກຫຼາຍ. ມີແຕ່ຊຸມເຈົ້າແຫຼະບອກເພິ່ນນຳ ເດັກນ້ອຍ ຮັກສານຳກັນຜູ້ໃຫຍ່ເດີ. ແນວໃດມັນຊິທົນ ມັນໄດ້ຊິຢູ່ນຳຊຸມເຈົ້າດົນໆ. ດຽວຊິຊື້ອັນນັ້ນມາໃສ່ອີກ ອັນທໍ່ນີ້ມາຕໍ່ໃສ່ນີ້ ເພາະວ່າມັນເປັ່ງແລ້ວມັນແຮງໂພດ. ເອົາທໍ່ມາສົບໃສ່ ມັນຈັ່ງຖືກຄຸເບິດ ນ້ຳມັນຈັ່ງລົງຄຸເບິດເລີຍ. ລາວກໍພາກັນເຮັດອີກເດີອ້າຍເດີ ເຮັດແບບຊີ້ແຫຼະ ງາມໆ ພີ່ນ້ອງເອີຍ. ໂອ້ ແມ່ເພິ່ນດີໃຈໄດ໋ນີ້ເນາະ ເຫັນຊຸມເຈົ້າພາກັນເຮັດ ລົງມືເຮັດເນາະ ງາມອີ່ຫຼີພີ່ນ້ອງເອີຍ. ແມ່ເພິ່ນຜູ້ເຈົ້າຂອງເງິນເພິ່ນຊື້ໃຫ້ກໍດີໃຈເນາະ. ເອົາມາ ເອົາຕົ້ນໄມ້ລົງກ່ອນ. ອ້າຍຢາກໄດ້ຕົ້ນໄມ້ບໍ່? ມາ ມາ ຊິແບ່ງໃຫ້ຊະມາ. ດຽວທຳໜ້າຈັ່ງຊິຊື້ມາໃຫ້ນ້ອງທິງໃໝ່ອີກ. ມັນຜູ້ໜຶ່ງໄດ້ກໍ ດຽວຈັ່ງວ່າກັນອີກ. ມັນເອົາມາບໍ່ໄດ້ຫຼາຍ ເອົາມາສອງສາມຕົ້ນໜຶ່ງພີ່ນ້ອງເນາະ ວ່າໃຫ້ນ້ອງທິງເພິ່ນລອງປູກຢູ່ເດີ່ນລາວຫັ້ນກ່ອນວ່າເນາະ. ຂຶ້ນໄປນ້ອງທິງ ໝາກເຂືອກໍແມ່ນເດີ ປັນກັນ ໝາກເຂືອ ໝາກເຂືອຍາວ. ເຈົ້າເລືອກເອົາ ເອົາຕົ້ນໃດກໍເອົາ ໃຫ້ອ້າຍເພິ່ນຕົ້ນໜຶ່ງ. ເອົາຕົວນີ້ໃຫ້ອ້າຍເພິ່ນກໍໄດ້. ຂອບໃຈຫຼາຍໆ. ຕົ້ນລະ 200,000 ພຸ້ນໄດ໋ນີ້ພີ່ນ້ອງເອີຍ. ໃຫ້ເອົາ ໝາກມ່ວງປູກເປັນເລີຍ. ປູກອັນຍາມຝົນຈັກໜ້ອຍນີ້ເປັນໝາກເລີຍ. ໝາກເຂືອປູກ ຊື້ມາໃຫ້ນ້ອງທິງເພິ່ນພີ່ນ້ອງ. ເພິ່ນ ອັນນັ້ນແບ່ງໃຫ້ເຈົ້າກໍເດີ ຜົວເມຍກັນລະວ່າ. ເອົາເນາະ ອັນນີ້ກໍແບ່ງໃຫ້ລາວອີກອັນໜຶ່ງ. ແບ່ງໃຫ້ລາວອັນໜຶ່ງ. ເອົາອັນໜຶ່ງມາປູກໝາກເຂືອ. ເອົາເບິດສອງນີ້ກໍໄດ້. ເອົາຄົນລະອັນນີ້ກ່ອນມື້ນີ້. ໝາກຫຸ່ງເຕ້ຍໃຫ້ເຈົ້າປູກ ໃຫ້ນ້ອງທິງກ່ອນ ລອບນີ້ ລອບໜ້າຈັ່ງວ່າກັນໃໝ່. ດຽວເພິ່ນຊິຢາຍອັນຄ່ອຍໃຫ້ເບິດຄູ່ຄົນຢູ່ ໃຫ້ຊຸມເຈົ້າເບິ່ງວ່າຊິຮັກສານ້ຳຫຍັງໄດ້ກ່ອນເນາະ. ໄປນ້ອງງາມ ມາ ມາຫິ້ວເອົາ. ມາຫິ້ວອັນເອົາເມືອເຮືອນພຸ້ນໄປນະ. ຕົ້ນໝາກຫຸ່ງ ເດີ ເດີ. ເອົາໂຕເບົານີ້ເອົາ. ໝາກຫຸ່ງ ໝາກຫຸ່ງ ໝາກຫຸ່ງເຕ້ຍ ໄປ. ໂອ້ ເດັກນ້ອຍຫຼາຍ. ເອົາໄວ້ຫ້ອງນ້ຳພຸ້ນໂລດ ມັນຢ້ານງົວຢ້ານແບ້ກິນ. ໂຕ ອັນໝ່ອງນອນຂອງອັນລູກເພິ່ນອັນນີ້. ຂອງນ້ອງງາມນີ້ຈັ່ງອັນຊື້ສາຍຢາງມາເອົາ ແຕ່ຊິຊື້ຖັງນ້ຳໃຫຍ່ໆມາໃຫ້ຢູ່ຫ້ອງນ້ຳ. ໄປເປັ່ງເອົາໂລດ ມັນຈັ່ງບໍ່ໄດ້ໄປຫິ້ວເອົາເນາະ. ຍັງບໍ່ໄດ້ໃຊ້ບໍ່ນີ້ ໃໝ່ຄືເກົ່ານີ້. ນ້ອງງາມປູກເດີ ນ້ອງງາມເດີ ເຈົ້າປູກເດີ. ໝາກມ່ວງນີ້ເຈົ້າຊິເອົາໄວ້ບ່ອນໃດກໍປູກໂລດ ກັບອັນວ່າໝາກຫຸ່ງ ໝາກເຂືອ ໝາກເຂືອບາງຢ່າງນະ ປູກແຖວເຈົ້ານີ້ແຫຼະ ຄືຮົ້ວເຈົ້ານີ້. ດຽວລອບນີ້ວ່າຈັນຊິສັ່ງແຮ່ສັ່ງຊາຍມາ ໃຫ້ເພິ່ນເຮັດໜອງປາໃຫ້ເດີ ກັບເທພື້ນໃຫ້ເຈົ້າ ພີ່ນ້ອງເອີຍເນາະ. ນີ້ແຫຼະ ໜອງປາກະ ໂອ້ ໝາກພິກໝາກພາຍລາວນີ້ ພີ່ນ້ອງເອີຍເນາະ ຄັນມີນ້ຳນີ້ຫົດເນາະ. ນີ້ບໍ່ມີແຕ່ນ້ຳຊື່ໆ. ນີ້ ງາມໆ ພີ່ນ້ອງເອີຍ. ນີ້ນັ້ນເຂດແດນເຈົ້າ ອັນນີ້ເນາະ ໄປທີ່ບໍ່ແດນເຈົ້ານະ ຮອດໄປນີ້ເນາະ ແລະ ຢູ່ນຳກັນຫັ້ນແຫຼະເນາະ ບໍ່ເຮັດກະຢ່າເນາະ ຄັນບໍ່ເຮັດເປັນເຂດເປັນແດນ ຢ້ານວ່າຜິດກັນອີກເນາະ ຄັນວ່າເຮັດກະເຮັດແຕ່ຂ້າງນັ້ນເດີ ຂ້າງຫົວເຮືອນເຈົ້າພຸ້ນ ເຮັດແປະຄຸງພຸ້ນ ທາງພີ້ກະປະໄວ້ໃຫ້ມັນລວງກັນເລີຍ ຊ່ຳເຈົ້າ ລະວັງແຕ່ງົວຄວາຍເຂົ້າອັນນີ້ແຫຼະ ອັນນີ້ເນາະ ເຮັດໄດ້ນີ້ ຮະ ຊິແຍງແຫຼະ ບໍ່ ນີ້ຄຳວ່າກະເຮັດ ເຈົ້າເຮັດຮົ້ວອ້ອມອັນນີ້ ຢ້ານວ່າງົວມີຫຍັງເຂົ້າກິນເນາະ ນີ້ເຮັດວ່ານີ້ ເຮັດວ່າອ້ອມໆມານີ້ກະໄດ້ ຂອບເຮືອນເຈົ້າ ແມ່ເພິ່ນຊິຊື້ອັນນັ້ນໃຫ້ພຸ້ນແຫຼະ ເອົາໄປຕາມທີລະຂັ້ນຕອນກ່ອນເນາະ ລອບນີ້ເອົາໝາກຫຸ່ງໝາກຫຍັງປູກແລ້ວເດີ ດຽວຊິຊື້ ມື້ອື່ນຊິຫາຊື້ສາຍຢາງມາໃຫ້ ຍາວເຕີບເດ້ນີ້ພີ່ນ້ອງເອີຍ ກວ່າຊິມາຮອດພີ້ເນາະ ໄດ້ຢູ່ 100 ແມັດ ໄກເດ້ນີ້ພີ່ນ້ອງເອີຍ ແລ້ວກະເວລາເຈົ້າຢາໃຊ້ແລ້ວກະດຶງມາໄວ້ເຮືອນເຈົ້າເດີ ໂອ້ ຈັກຊິຖືກໂຄ່ນເທົ່າໃດແລ້ວພີ່ນ້ອງເອີຍເນາະ ດຽວຕິດຕາມເບິ່ງອີກ ມີແຕ່ຊິເອົາຖັງນ້ຳໃຫຍ່ໆມາໃຫ້ຢູ່ຫ້ອງນ້ຳນີ້ໄວ້ອາບເນາະ ກັບພໍ່ນ້ອງທິງນີ້ອັນໜຶ່ງ ແລ້ວກະອັນນັ້ນອັນໜຶ່ງ ແມ່ເພິ່ນບອກນະ ແລ້ວກະຊິໃຫ້ຊ່າງເພິ່ນມາເທອັນນັ້ນໃຫ້ພີ່ນ້ອງເອີຍ ເທພື້ນເຮືອນ ໂອ້ ມານອນເຮືອນປະຈຳບໍ່ ຊ່າງໃຫຍ່ເຮົານີ້? ບໍ່ໄດ້ນອນພຸ້ນບໍ່? ເນາະ ຢຸດຈັກເທື່ອແລ້ວເດືອນນີ້? ຫຼາຍ ເພື່ອໄລ່ໃຫ້ຊິເຕັມ ມັນກໍບໍ່ຮອດເດືອນແລ້ວນີ້ເນາະ ຮອດຢາແລ້ວ ໄດ້ເທົ່າໃດກໍເອົາເນາະ ເມື່ອຍບໍ່? ເປັນຈັ່ງໃດ ເມື່ອຍບໍ່? ງານເພິ່ນເຮັດໄງ ຈະເຮັດພະແນກແບບໃດ? ຕີແບບ ຕີແບບໃຫ້ເພິ່ນ ຕີແບບເສົາ ອໍ ຕີແບບລະເທປູນ ອໍ ຫຼາຍ ລະປ່ຽນແບບເຮັດໄປເລື້ອຍໆເນາະ ແຕ່ກະພັກທ່ຽງເນາະ ທ່ຽງນະພັກຊົ່ວໂມງໜຶ່ງບໍ່ ເພິ່ນໃຫ້ພັກ? ຊົ່ວໂມງປາຍ ນອນເວັນໄດ້ຕື່ນໜຶ່ງ ວັນເມື່ອນັ້ນ 5 ໂມງເຄິ່ງ ເລີກກິນເຂົ້າ 5 ໂມງ 11 ໂມງເຄິ່ງ ເຂົ້າກໍບ່າຍໂມງພຸ້ນແຫຼະເນາະ ເອົາພໍໄດ້ມີອາຊີບ ພີ່ນ້ອງກໍຕັ້ງມຸກຕັ້ງໃຈເດີ ໂອ້ຍ ຮຽນຕີແບບໄປນຳເພິ່ນເລີຍ ຫັ້ນກໍມາເຮັດເອງກໍໄດ້ບັດແຫຼະ ອະນາຄົດເປັນຊ່າງເລີຍເນາະ ນ້ອງງາມເນາະ ໂດຍ ໄດ້ຝີໄມ້ລາຍມືເພິ່ນມາເປັນຊ່າງເລີຍພີ່ນ້ອງເອີຍ ນີ້ແຫຼະ ຄຳນັ້ນກໍເຮັດລັກຮົ້ວໄປພຸ້ນເນາະ ຢ້ານວ່າປູກຜັກປູກໝີ່ ຢ້ານງົວຄວາຍຄົນມາກາງຄ່ຳກາງຄືນ ຢ້ານແບ້ຢ້ານຫຍັງກິນເດ້ນີ້ ໂອ້ ກຳລັງງາມຊ້ຳເນາະ ໝາກອັນ ໝາກພິກໝາກພາຍລາວພີ່ນ້ອງເອີຍ ດຽວນ້ຳມີແລ້ວຈັ່ງພາກັນຫົດເນາະ ພີ່ນ້ອງເອີຍ ເອົາ ມື້ນີ້ມາຮອດຈອດເຖິງບ້ານນ້ອງທິງ ແລ້ວກໍຢາຍຕົ້ນໄມ້ໃຫ້ ດຽວມື້ໜ້າປູກໃຫ້ເບິ່ງເດີ ມາ ດຽວຊິອັບເດດເບິ່ງເດີ ໃຫ້ມັນງາມເດີ ໃຫ້ມັນຕິດ ໃຫ້ມັນໄດ້ກິນເດີ ໝາກຫຸ່ງເຕ້ຍເດ້ ເຕ້ຍສ່ຳນີ້ ສ່ຳເຈົ້ານີ້ກໍເປັນໂລດໝາກ ສ່ຳສູງໝາກມ່ວງແລ້ວກໍເປັນປີໜຶ່ງສອງເທື່ອ ສ່ຳໃດໄດ້ກິນໂລດໝາກມັນນະ ບໍ່ໃຫຍ່ເນາະ ເຈົ້າຊິເອົາໄວ້ໝ່ອງໃດກໍ ຂ້ອຍເບິ່ງໝາກມ່ວງນີ້ພຸ້ນ ເອົາໄວ້ພຸ້ນ ຂ້ອຍວ່າ ໝ່ອງສວນເຈົ້ານະ ປູກໄວ້ໂລດ ໝາກມ່ວງ ມັນຂຶ້ນຮົ່ມຢູ່ຫັ້ນເນາະ ມັນຢ່ອນໄປພຸ້ນກໍຄົນດຶງກິນ ເລືອກເບິ່ງ ແລ້ວແຕ່ຊຸມເຈົ້າເນາະ ໃສ່ມັນກ້ວຍ ໃບມັນອອກ ມັນອັນນັ້ນກ້ວຍເຂົາລະ ໃສ່ບ່ອນນີ້ ໃສ່ໝ່ອງນີ້ເນາະ ໃສ່ແຖວໆນີ້ກໍໄດ້ນີ້ ຂຶ້ນມາກໍເປັນຮົ່ມໃຫ້ເຈົ້າ ພີ່ນ້ອງເອີຍ ໂຕ ເນາະ ນີ້ເດ້ ນີ້ຜັງລັກຮົ້ວນີ້ ຈະເປັນເຂດແດນເຈົ້ານີ້ ຕຶດໆໆໆໄປ ອ້ອມ ໃຫ້ອີດອກນ້ອງງາມລາວລຸຢູ່ພີ່ນ້ອງເອີຍເນາະ ປູກຜັກບົວຫົວຫອມຮຽບຮ້ອຍແລ້ວທາງນັ້ນເນາະ ອັດໄວ້ ອັດໄວ້ຊະເນາະ ຈັ່ງຊັ້ນລະບ່າວໄປປະກ່ອນ ດຽວມື້ໜ້າຊິມາຫາໃໝ່ອີກເດີ ມື້ນີ້ມີແຕ່ເອົານີ້ມາໃຫ້ ມື້ນີ້ເປັນແທັງນ້ຳກັບຕົ້ນໄມ້ເນາະ ມື້ໜ້າຊິມາດຳເນີນເລື່ອງອັນວ່າເທພື້ນໃຫ້ເດີ ນ້ອງທິງກໍໄປເຮັດງານປົກກະຕິໂລດເດີເນາະ ບໍ່ຕ້ອງຫ່ວງ ມາແລ້ວກໍ ຄະແນນມີວຽກງານດອກພີ່ນ້ອງເອີຍເນາະ ເອົາມາຢືນທຽງກັນເດ້ ສອງຜົວເມຍ. ໂອ້ຍ ພີ່ນ້ອງ ໃຊ້ໝໍນຳຫຳນ້ອຍນຳໄປທາງໃດລະ? ນອນ ນອນແຫຼະ. ພີ່ນ້ອງ ມີຫຍັງກິນແລງມື້ນີ້? ບໍ່ມີແຫຼະ. ບໍ່ມີຫຍັງຊ້ຳ. ໂດຍ ຫຼາຍຄັກບາດນີ້ພີ່ນ້ອງເອີຍເນາະ. ມີຄົນເອົາໂລດ. ເອົາໄປ ເອົາອັນໝີ່ນຳລາວບ່າວເດີຊະເດີ. ໂດຍ ດຽວລາວບ່າວຊິເອົາໃຫ້ອັນແກັດໜຶ່ງເນາະ. ເອົາໄວ້ອັນຕົ້ມສູ່ລູກກິນມື້ແລງເນາະ. ໂດຍ ມີແຕ່ນ້ອງທິງລະມາມື້ແລງກໍຊື້ຊີ້ນຊື້ໄຂ່ມາໃຫ້ເມຍຕົວະ. ເອົາ ຊື້ລົດແລ້ວ. ໂອ້ ໃສ່ເບິ່ງ ໄປເບິ່ງລົດຢູ່ເນາະ ມາເບິ່ງຢູ່ລົດ ໃຊ້ລົດນະ ໄປຊື້ມາແປງໄປຈັກ ຊື້ເທົ່າໃດລົດນີ້? ໂອ້ ເບິ່ງຫັ້ນເນາະ ເບິ່ງກ່ອນເດີ. ຕິດໂຕ ອັນນີ້ບໍ່? ໂອ້ ເອົາຄ້ຳມັນກໍອັນ ຄ້ຳມັນປົກມອງໄວ້ຢູ່ເນາະ ຂາຄ້ຳກໍບໍ່ມີ ພໍໄດ້ຂີ່ໄປເຮັດວຽກ. ປະມານ 2 ລ້ານເນາະ ເພື່ອໄດ້ຂີ່ເນາະ. ໂອ້ ຕິດເບິ່ງຢູ່ຫັ້ນ ມັນຈະວ່າແຕກຕ່ຳລົດໄປຈັກ. ໂອ້ ຮຶບ ເຮີ້ຍ ເຮີ້ຍ ອໍ ໂທ້ ຕາມີບໍ່ຕາ? 2 ລ້ານເນາະ 2 ລ້ານກີບພີ່ນ້ອງເອີຍເນາະ ພໍໄດ້ຂີ່ ຊ່ວງນັ້ນກໍໄດ້ຍູ້ມາ. ອັນນັ້ນແມ່ນຫຍັງນະ? ໝູກປິດບໍ່ນະ? ໂອ້ ປິດກະອິນເທດຂະໜາດ ວິນເທດອີ່ຫຼີນີ້ພີ່ນ້ອງເອີຍ. ມີລົດໃໝ່ເດີເນາະ ຂາລາວໄດ້ເຮັດວຽກນີ້ພີ່ນ້ອງເອີຍ. ໂອ້ ບໍ່ທຳມະດາເດີເນາະ. ຈັກໜ້ອຍກໍມີອີ່ຫຍັງແດ່ບາດນີ້ພີ່ນ້ອງເນາະ. ນ້ອງທິງ ເອົາ ຕັ້ງໃຈເຮັດວຽກເນາະ ພໍໄດ້ຊື້ນີ້ແຫຼະ ຈຸນເຈືອຄອບຄົວ ຊື້ເຄື່ອງຊື້ຂອງເນາະ ເຂົ້າມາເຮືອນ. ແມ່ເພິ່ນກໍຊິຊ່ອຍເປັນແຂ້ງເປັນຂາໃຫ້ອີກເນາະ ແນວປູກແນວຝັງ. ເຈົ້າອັນຢູ່ກັນແບບບໍ່ນັ້ນປານໃດພີ່ນ້ອງເອີຍເນາະ ພໍໄດ້ອັນມີອາຊີບໃນໂຕ. ໄປຊັ້ນໄປເອົາໝີ່ ດຽວລາວບ່າວໄປປະກ່ອນເດີ. ມື້ໜ້າມາໃໝ່ເນາະ. ເອົາ ສະບາຍດີຄັບ. ເອົາໝີ່ໄວ້ໃນລົດມື້ນັ້ນ ນ້ອງງາມເພິ່ນເມືອຕົ້ມສູ່ກັນກິນ. ເອົາເນາະ ເອົາ ປັນກັນເດີ. ປັນກັນກັບອັນໃດເຮືອນໃກ້ເຮືອນຄຽງພີ່ນ້ອງເອີຍ. ໄປປະກ່ອນເນາະ ສະບາຍດີ. ຂອບໃຈຫຼາຍໆເດີ ຂໍໃຫ້ຢູ່ດີມີແຮງ ນອນຫຼັບຂໍໃຫ້ໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ. ໂດຍ ຂອບໃຈແມ່ເພິ່ນພຸ້ນແຫຼະເນາະ ແມ່ວັນສຸທິເພັດເດີເນາະ ຜູ້ເພິ່ນຊື້ຕົ້ນໄມ້ຕົ້ນຕອກ ຊື້ອັນນີ້ມາເພີ່ມອີກມື້ນີ້ພີ່ນ້ອງເອີຍເນາະ. ໃຫ້ເພິ່ນບົວລະປັດປັດເຄຍກັນກ່ອນ ມື້ໜ້າຈັ່ງວ່າກັນອີກເນາະ. ໄປ ມື້ນີ້ໄປແລ້ວພີ່ນ້ອງເອີຍ ສະບາຍດີ ສະຫວັດດີ.